ໂອ້ ຖືກແລ້ວ ຖືກແລ້ວ ຖືກແລ້ວ. ໂອ້ ພີ້ ພີ້ ມາແລ້ວ. ໂອ້ ເພິ່ນມາແລ້ວເດ້ ມາ. ທີມງານເຈົ້າຂອງແຄມເພິ່ນມາແລ້ວ ສີ່ຄົນ ມາແຕ່ການ. ຄິດວ່າຫາກະມາແຕ່ບ້ານ ບໍ່ແມ່ນ ເພິ່ນມາແຕ່ການ ເພິ່ນມາແຕ່ວານນີ້. ທີມງານເຮົາກໍພາກັນໄປລັດເສົາເບິດແລ້ວ ໄປເບິດສາມຄົນ ຍັງແຕ່ຜູ້ດຽວບໍ່ເຮືອ. ຈັກໜ້ອຍຈະລົງຢາມເບັດຢາມມອງ. ເອົາ ກ່ອນອື່ນກໍກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ. ບັນຍາກາດຕອນເຊົ້າໆເລີຍ ຕອນເຊົ້ານີ້ຝົນບໍ່ຕົກ ວານນີ້ຕົກ ຄືນນີ້ກໍຕົກອີກ. ເຊົ້າປະມານ 11 12 ໂມງມື້ຄືນນີ້ ພາກັນບໍ່ໄດ້ໄປການ. ທີມງານເຮົາກໍໄປຫວ່າງ 4 ໂມງ ໄດ້ການປະມານຊົ່ວໂມງດຽວ. ບັນຍາກາດຕອນເຊົ້າ ສຽງນົກ ນິ່ງຄັກ ນີ້ໄປຫາກິນກໍຄືຊິຄັກຢູ່. ບໍ່ເຫັນກໍວ່າຊິໄປ ແຕ່ວ່າຢ້ານສວຍກູເບັດ ຢາມເບັດຢາມມອງ. ໂອ້ ເພິ່ນມາແລ້ວເດ້ ມານແມ່ນໂຕແມ່ນ ສະກ້ອຍນະ ຕະກ່ອນສະກາຍຮະ ມານໂຕແມ່ນເລີຍ. ປະມານ 4 ໂລ ເບິດ 4 ໂລ ໃຫຍ່ເລີຍ ປະມານ 10 ໂລ. ໃຜໄດ້ນີ້ ຜູ້ໃດຍິງ ນາຍພານສີຟ້າ ເສື້ອດຳ. ໂອ້ ແນ່ນອນຂະໜາດເລີຍທີມງານເພິ່ນ. ເອົາ ໄປ ລົງໄປຢາມເບັດຢາມມອງກ່ອນ ປ່ຽນຊຸດແລ້ວຕອນນີ້ ບໍ່ຢາກໃສ່ຊຸດເກົ່າ ໃສ່ຊຸດປຽກກ່ອນ ເພາະວ່າບາງເທື່ອຍັງຕົກຢູ່. ບັນຍາກາດນ້ຳໝອກ ຈົນບໍ່ເຫັນກັງຫັນລົມເລີຍ ຫົວພູກໍຈົນເຫັນບໍ່ສຸດ. ລອງລຸ້ນນຳກັນພີ່ນ້ອງເອີຍ ຕອນເຊົ້ານີ້. ກ່ອນອື່ນຢາມໄຊກ່ອນ ທີ່ບໍ່ເຫັນໄຊໄວ້ ບໍ່ເຫັນໄຊໄວ້ແນວນີ້. ວ້າຍ ນ້ຳຫ້ວຍເຢັນຄັກອີ່ຫຼີ ບໍ່ຮູ້ວ່າຖືກຫຼືບໍ່ນີ້. ເອົາ ລອງລຸ້ນນຳກັນເບິ່ງ. ໂອ້ ຖືກເດ້ ໂອ້ ຖືກຢູ່ ຖືກຢູ່ ຖືກຢູ່. ໂອ້ ຖືກບໍ່ຫຼາຍນະ ຖືກປະມານຫ້າຫົກໂຕ ພໍດີໄປຕາມເບັດເລີຍນີ້. ເອົາໄປທາງນີ້ເລີຍນີ້. ໂອ້ ຖືກແລ້ວ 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 ຖືກແລ້ວ. ປາກົດອີກແລ້ວນີ້. ໂອ້ ພໍດີເລີຍ ບໍ່ແຮງຈະໄດ້ເຫຍື່ອນະ. ບ່ອນຂີ້ໄກ່ນີ້ໂລດ. ໂອ້ ທີມເຮົາຫຼືທີມເຂົາບາດນີ້? ຫາກໍໄດ້ເຫັນປາປາກ ປາເປັນ 10 ໂຕແລ້ວ ຫາກໍເຫັນປາປາກໂຕໜຶ່ງ ກໍຫັ້ນມີແຕ່ປາສະກາງເລີຍ. ຂ້າງໜ້າພຸ້ນ ມີແຕ່ປາສະກາງ ຊະໂດນະໄປໜ້າຕິກໆເລີຍ ບໍ່ເຂົ້າຝັ່ງ. ໂອ້ ໝູບໍ່ຈັກນີ້ ຈັດໝູແດ່ແມ້ ດົນແລ້ວບໍ່ໄດ້ກິນ. ຊຸດດາກໜຶ່ງນັ້ນຖືກປະມານ 10 ກວ່າໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ 12 13 14 ໂຕ. ຄັກອີ່ຫຼີເດ້ປານີ້ ຊະໂດກໍວຸ່ນທາງນີ້ຢູ່. ອັນນີ້ມອງ 8 ເຊັນ ມັນກໍຊິໃຫຍ່ຂຶ້ນໜ້ອຍໜຶ່ງ. ປາ ແຕ່ປາປາກໂຕທີສອງໃຫຍ່ອີ່ຫຼີ. ມອງນີ້ຖືກສາມໂຕ ແຕ່ວ່າມອງຂາດຫຼາຍອີ່ຫຼີ ໄປໃສ່ບ່ອນບໍ່ເຄີຍໃສ່. ເສຍດາຍມອງເດ້ ມອງໂຕບໍ່ເຮງຊື້ແລະ ຜ່າເຄິ່ງຫັ້ນ. ໂຕປະມານໂລປາຍ. ໃຫຍ່ຄັກເລີຍໂຕນີ້. ມາລີດັງນີ້ ຖືກທຳອິດໂລດ. ເມື່ອຄືນດັງນີ້ນະ ບໍ່ຖືກຈັກໂຕເລີຍ. ຍາມໂມງ 8 ໂມງປາຍ 8 ໂມງປາຍ 9 ໂມງ. ຖືກແລ້ວ ໂຕທີສອງ. ໂອ້ ສະຫຼຸບປານີ້ ປາອອກວັງນີ້ອອກກາງເວັນ ຄືນນີ້ບໍ່ຖືກເດ້ ຖືກແລ້ວນີ້. ໂອ້ ໃສ່ກຳລັງງາມເລີຍ. ຖ້າລຸ້ນຕໍ່ໄປພີ່ນ້ອງເອີຍ. ຕອນນີ້ກໍຄືບໍ່ທັນເຄິ່ງເຮົາຢາມນະ ເພາະວ່າດັງໂຕນີ້ດັງທີສາມ ແຕ່ວ່າຫາກະຢາມໄດ້ໜ້ອຍໜຶ່ງ. ຢາມມອງຜູ້ດຽວນີ້ ອາກາດນິ່ງແບບນີ້ໄຄແນ່ ຄັນລົມນີ້ບໍ່ລອດ. ບໍ່ແມ່ນຫຍັງດອກ ຢ້ານມອງຂາດ. ໂອ້ ມາແລ້ວ ປາເພຍແລ້ວນີ້. ເມື່ອຄືນນີ້ໄດ້ໂຕໜຶ່ງ. ຂໍອະນຸຍາດຈັບແໜ້ນໆ ເພາະວ່າມັນ ຢ້ານມັນຫຼຸດ. ໂອ້ ພີ້ ປາສະກາງໃຫຍ່ອີ່ຫຼີນີ້. ອັນນີ້ມັນພໍດີ 50 ອັນນີ້ນະ. ໃສ່ກັບ ໂອ້ຍ. ຕອນນີ້ຄືມາຮອດດ່າງທີສີ່ແລ້ວ. ໂອ້ ມາແລ້ວ ປາຫາງແດງ. ເມື່ອຄືນນີ້ນັ້ນ ດ່າງນີ້ຫຼາຍສຸດ. ປານີ້ກໍຖືກແດ່ ປາແກ້ວນີ້. ປານ້ອຍໆ ຈະໄດ້ຈະໄປຖືກມອງໃຫຍ່. ໂຕທີສອງ. ອ້ ປາບອນ. ປາແຊບ ຖືກປານາງ. ປານັງ. ຖືກສອງໂຕເລີຍ. ຖືກທາງນັ້ນ. ສາມໂຕອີກແລ້ວນີ້. ຖືວ່າໃສ່ມອງນີ້ແມ່ນບໍ່ຫຼຸບ. ມອງດັງນີ້ຫາກໍໄດ້ສາມໂຕນີ້ ເມື່ອກີ້ນີ້ບໍ່ໄດ້ຖ່າຍຊ້ຳ ຢາມບໍ່ໄດ້ເກືອບເຄິ່ງເລີຍ. ມັນຂອງຕິດໝອກຕິດໄມ້ນີ້ ໂອ້ໂຫ. ຊ້ຳເບົາເດືອນ ຊ້ຳເບົາເດືອນຊິຫາຍແລ້ວບັດນີ້ ເປັນມອງເບົາເດືອນຊ້ຳ. ໂອ້ໂຫ. ໂຕທີສີ່. ຍອມຫຼຸດເຮົາໃສ່ນ້ຳເຂື່ອນ ເຮົາບໍ່ຮູ້ຊ້ຳ ທັງເທິງບໍ່ມີໄມ້ ທາງລຸ່ມນະມີແຕ່ໄມ້. ຄັນເຮົາໃສ່ບ່ອນວ່າງເລີຍນະ ບໍ່ມີໄມ້ບໍ່ມີຫຍັງ ມັນກໍບໍ່ຖືກໄປໃສ່ຢູ່ວັງ. ປາແກ້ງ ປາແກ້ງ. ກຳລັງງາມ. ຢາມເບັດ ເຫຍື່ອນີ້ມັນໄປເຕີມຕອນແລງ ເຫຍື່ອໝັກ. ເບັດສອງເສັ້ນ ຢາມສອງເທື່ອຫາກະໄດ້ສາມໂຕ ມື້ນີ້ໂຕໜຶ່ງ ຄືນນີ້ສອງໂຕ ເພາະແຕ່ລະເສັ້ນໃສ່ບໍ່ຫຼາຍ. ດີນະ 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 ດີນະ. ຮຽບຮ້ອຍ ປາກົດ ກໍເອົາໄປຕຳເບັດເລີຍບັດນີ້. ໂອ້ ຄັນຕັ້ງໃຈໃສ່ເບັດນີ້ໄດ້ຢູ່ເດ້ ພີ້ກໍເກາະຂ້າງມັນ. ໂຕບໍ່ໃຫຍ່ປານໃດ ໂຕພໍດີຕາມເບັດເລີຍ. ໂອ້ ຖືກແລ້ວ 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 ຖືກແລ້ວ. ປາເຄິ່ງນ້ອຍ ປາເຄິ່ງນ້ອຍ. ໂອ້ ໂອ້ ຖືວ່າຖືກຢູ່ເດ້ ຄັນຕັ້ງໃຈໃສ່ເບັດນີ້ ໃສ່ແບບຢາມຕະຫຼອດນີ້. ຊິບໍ່ມີປາເຄິ່ງໃຫຍ່ຍົກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງບໍ່ມື້ນີ້? ປາເຄິ່ງນ້ອຍສອງໂຕແລ້ວ ມື້ຄືນນີ້ໂຕໜຶ່ງ ມື້ນີ້ໂຕໜຶ່ງ. ລຸ້ນປາເຄິ່ງໃຫຍ່ບາດນີ້ພີ່ນ້ອງ. ແຮງຕາມຊິປາເຄິ່ງບໍ່ຖືກ. ເບັດປາເຄິ່ງນີ້ບໍ່ແຮງໃສ່ແຕ່ຫ້າດ່າງ ເພາະເຫຍື່ອໄດ້ບໍ່ຫຼາຍມື້ຄືນນີ້. ພີ້ ປາກົດນີ້ ແຮງອີ່ຫຼີ. ໂອ້ ໄດ້ຫຼາຍເຕີບຢູ່ເດ້. ເບິ່ງບໍ່ແຮງຊິຂັງໄວ້ ໂຕໃດບໍ່ທັນຕາຍນີ້ຂັງໄວ້ ຄົວ ຢ້ານຄົວບໍ່ແລ້ວຜູ້ດຽວນະ. ຄຸ້ມຢູ່ພີ່ນ້ອງເອີຍ ໄດ້ຫຼາຍເຕີບຢູ່ນີ້ນະ. ຕົວໃດລອດ ຕົວໃດບໍ່ລອດນີ້. ລອງຂັງໄວ້ ບໍ່ລອດ. ມາຂົ້ວເບິດຊະ. ກະເທີນວ່ານ້ຳກ້ອນກະມີ. ຊີ້ນແມ່ນທີມງານເພິ່ນຕາກໄວ້. ເດ້ ປານີ້ປະມານ 6-7 ໂລ ໃສ່ໂລກະມີ ມີທັງປາປາກ ປາແກງ ປາສະກາງ ປາເພຍ ແລ້ວກະປາຍອນ ປານາງ ປາຫາງແດງ ແລ້ວກະມີປາໜຶ່ງອີກທີ່ບໍ່ຮູ້ຊື່ ໄດ້ຫຼາຍເຕີບຢູ່ມື້ນີ້. ຄຸ້ມຄ່າຢູ່ພີ່ນ້ອງເອີຍ. ບໍ່ທັນໄດ້ກິນເຂົ້າ ບໍ່ຮູ້ຈັກໂມງຕອນນີ້ ບໍ່ທັນໄດ້ໜຶ້ງເຂົ້າຊ້ຳ. ບໍ່ຮຽງກະໄປແຕ່ເຊົ້າໆ. ປາໂຕນີ້ນະ ບໍ່ທັນຂົ້ວ ບາງເທື່ອຊິນອກນ້ຳກ້ອນໄວ້ເລີຍ.ນີ້ຊີ້ນແມ່ນທີ່ເພິ່ນແບ່ງໃຫ້ ທັງກະດູກ ທັງໜັງ ທັງຊີ້ນ ເພິ່ນແບ່ງໃຫ້. ປາວານນີ້ ປາມື້ນີ້ ເກືອບເຄິ່ງຖັງເລີຍ ແຕ່ນ້ຳກ້ອນເຮົາຈັກຊິພໍຫຼືບໍ່. ແຕ່ຄັນເຮົາບໍ່ໄຂຕະຫຼອດນີ້ ມັນກະຊິບໍ່ເປື່ອຍງ່າຍດອກ ຄິດວ່າ. ມາກະສາມສີ່ ສາມໂຕ ຄົນລະສີ່ເລີຍ ໂຕລະສີ່ເລີຍ. ເພິ່ນກິນກ່ອນ. ຂອບໃຈເດີ ເພິ່ນແບ່ງຊີ້ນແມ່ນໃຫ້. ຂອບໃຈຫຼາຍໆ. ໃຜໄດ້ແມ່ນຜູ້ນີ້ບໍ່? ຜູ້ນີ້. ໂອ້ ເກັ່ງອີ່ຫຼີ. ຄືບໍ່ຈັດໝູປ່າແດ່? ໃນນີ້ມີໃຜໄດ້ເມຍແລ້ວ? ຍັງ ຍັງໂສດໝົດເລີຍ. ປາດ ໃຜອັນເປັນໂສດມາຈີບເອົາເດີ ສາມສີ່ຄົນນີ້. ອັນນີ້ຄືເຈົ້າຖິ່ນນະ ທີ່ເພິ່ນເຮັດແຄມໄວ້ນັ້ນນີ້. ມານາລີ ນີ້ຄືຂອງດີເດ້ ເປັນຢາບຳລຸງ. ບໍ່ຮູ້ວ່າສັບພະຄຸນມີຫຍັງແດ່ ເຫັນແຕ່ວ່າບາງຄົນວ່າຢາຊູກຳລັງ. ຄົນຫວຽດເຂົາເຈົ້າມັກຊື້ປະມານຫວ່າງແສນປາຍ ແສນປາຍກໍຕົກຢູ່ 200 ບາດ. ມັກຊື້ໄປເຮັດຢາ ບາງຄົນກໍເອົາໄປດອງເຫຼົ້າ. ອັນນີ້ເຂົາເຈົ້າເອີ້ນວ່າໂພນ ໂພນແມ່ນ. ຈະໄດ້ບໍ່ເດືອນ ປີ້ງເອົາບໍ່? ປີ້ງເອົາ. ໂຕເຮົາຕົ້ມກໍຍັງ ໂຕນີ້ປີ້ງໃສ່ຈ້ຳເອົາ. ປີ້ງແມ່ນພີ່ນ້ອງ. ມື້ເຊົ້ານີ້ ຂອງດີ ໝູປ່າກິນໜໍ່ໄມ້. ຕອນນີ້ທີມງານເຮົາມາຄົບຄົນແລ້ວ. ກິນເຂົ້າແລ້ວ ເພິ່ນກໍໄປຕໍ່ເດ້ ຈຸນ້ອງເພິ່ນ. ທີມງານນີ້ແມ່ນທີມງານເພິ່ນຫາເງິນ ຫາເງິນ ຫຼືວ່າຫາອີເຫັນ. ເຮົາກະປີ້ງຊີ້ນທີ່ເພິ່ນແບ່ງໃຫ້. ແຍງຈື່. ທີມງານເຮົາມື້ນີ້ນາຍພານ ເພິ່ນພໍ້ໝູປ່າ ໂຕເພິ່ນຍິງມື້ວານນີ້ລະ ໝູຖອກຫັ້ນ. ພໍ້ເທື່ອທີໜຶ່ງເພິ່ນກໍຍິງບໍ່ທັນ ເພິ່ນກໍນຳໄປອີກ ເທື່ອທີສອງກໍຍັງນຳບໍ່ທັນ. ຕອນນີ້ຄືຂ້າມໄປຫ້ວຍຝັ່ງນັ້ນແລ້ວ ຝັ່ງເບື້ອງເຮົານອນຫວ່າງແລ້ວນີ້. ເພິ່ນກໍລົງມາຮອດແລ້ວ ເສຍດາຍອີ່ຫຼີ. ລອບມື້ຄືນນີ້ມັນນອນແຖວເລົາເທົ່ານີ້ ແລະເພິ່ນບຸກໄປມື້ນີ້ແລ້ວກໍໄປທາງພຸ້ນ. ໂອ້ ເສຍດາຍເດ້ພີ່ນ້ອງເອີຍ ຍັງບໍ່ໝານຢູ່ໝູປ່າ ໝູໃຫຍ່ ໝູລະດັບ 100 ໂລພຸ້ນແຫຼະ. ລົມຄວັນນຳບໍ່ບັດນີ້? ຄືບໍ່ດັງໝ່ອງເຈົ້າຢູ່ຫັ້ນ? ລົມຄວັນນະ ເພາະວ່າແດດຍັງອ່ອນໆຢູ່ຕອນນີ້ ປະມານ 10 ໂມງປາຍ. ຊີນແມ່ນນີ້ກະ ຖ້າວ່າເຮັດເປັນນີ້ກະງາມເດ້ ຄືຕອນເຮົາໄປອັດສະພອນນະ ໄປປີກາຍນີ້ໄດ້ທັງແມ່ນ ໄດ້ທັງໝູ ງາມໆ ຊຸມເຮົາລົມຄວັນແບບນີ້ແຫຼະ. ອັນນີ້ຄືເຮັດມາ ມັນຫ່າງໆ ອັນແມ່ນລະດັບ 10 ໂລເພິ່ນວ່າ ເພິ່ນໄດ້ນີ້. ບໍ່ຍັງໄດ້ຍິນສຽງເຮືອນະ ເຂົາເຈົ້າຈອດແລ້ວ. ຄັນເຮົາບໍ່ຢູ່ກໍຢ້ານຢູ່ ຢ້ານເຂົາລັກເບັດລັກມອງ ເພາະບໍ່ຮຽງກໍໃສ່ເບັດໄວ້ມອງໄວ້ໝັ້ນໃຈຢູ່. ເດ້ ພໍ່ພາງເພິ່ນໄດ້ກໍຮອກ ໄດ້ແຕ້ມໜຶ່ງ. ໄດ້ຜ່ານ ໄດ້ ປາຍລຳ ໄກ່ສອງໂຕ ພາດໂຕດຽວ ໄດ້ສອງແຕ້ມພຸ້ນລະ. ຕອນນີ້ໄດ້ເວລາກິນເຂົ້າແລ້ວ ພໍດີແມ່ນນີ້ກະສຸກແລ້ວ ປີ້ງແມ່ນກັບອົບປາດຸກໂຮງໝໍວັນ. ແຈ່ວເພຍກັບຊີ້ນ ໜັງກອບໆ. ເກົ່າແຕ່ມັນ ໃສ່ແລ້ວກໍເພີ່ມໄວ້ໃສ່ ໃສ່ເພີ່ມນີ້ລະ ລົງດີລະ. ກຳລັງຊອຍຊີ້ນ ຄິດຮອດເອື້ອຍໄພຢູ່ເຮືອນແລ້ວ ອ້າຍຮຽງ. ໂອ້ ໄດ້ຫຍັງ ຄິດຮອດລູກຄິດຮອດເມຍແຫຼະ ໄດ້ຫຍັງກໍຄິດຮອດ ຄົນເຮົາ ເຮົາເມຍຢູ່ແລ້ວ. ຂໍອະນຸຍາດ ໃຜບໍ່ກິນແມ່ນບໍ່ເປັນ ລະວັງເບື່ອເດີ ບໍ່ພັງ. ຢູ່ລະປະ ຕາໄປເສຍບໍ່ ວັນນີ້ມັນໜັກ. ເບິ່ງຈັກບາດ ເອົາຊີ້ນຕິດໜັງກ່ອນ. ມາເດີພີ່ນ້ອງ. ມາ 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 ຊີ້ນແມ່ນ ກິນເຂົ້າ ກິນເຂົ້າ ກອບໆ ໜັງກອບໆເດ້ແມ່ນ ໜັງໜາ. ແມ່ນນີ້ເຮົາຖາມທີມງານເພິ່ນ ເພິ່ນວ່າປະມານ 10 ໂລ. ມື້ໜ້າບ່ອນໃດເຂັມເກົ່ານີ້ ໄປຫານອນບ່ອນນັ້ນ. ມາແນ່ນອນ. ເບິ່ງນະ ແຊບຄັກເລີຍ. ບາງຄົນກິນບໍ່ໄດ້ເດ້ ອ້າຍຮຽງ ເບື່ອ. ກິນໜ້ອຍລະໄດ້ ກິນຫຼາຍລະບໍ່ໄດ້. ເຈົ້າບໍ່ຕ້ອງກິນຫຼາຍຈົນເບື່ອ. ບໍ່ ໃຜຍັງບໍ່ທັນໄດ້ລູກກິນບໍ່ໄດ້. ໃຜກຳລັງສ້າງຄອບຄົວໃໝ່ໆ ຕົ້ມ ກິນບໍ່ໄດ້. ມື້ວານນີ້ ແຈ່ວເພຍວານນີ້. ກວ່າຫ່ວງ. ມານີ້ຈັບກະລອງເຮົາບໍ່ ເຮົາລະພີມເຮີ້ຍ ເຮົາກິນ. ຕ້ອງເບິ່ງເຕາະຕະຫຼາດອີກນະ. ເນື້ອສາມນະ. ສັດເປີດໄດ້ 10 ໂລຮະ ບົວ ບໍລິການກິນ. ນີ້ຄັບນີ້ ໂອ້ ໄດ້ແຕ່ກ້ວຍກ້ອຍ ປຸງ ປຸງຄັກກໍ ເລີ່ມນ້ຳມັນແຕກໄປບໍ່? ມາຢູ່ນີ້ງານວັນຈະປັນ ມັກແຕ່ປັບວັງປັນ. ປ້າ ເທົ່ານັ້ນ ຝົນຕົກອີກແລ້ວພີ່ນ້ອງເອີຍນະ. ນີ້ ນີ້ ຕົກຊິຮອດພີ້ໄດ໋ນີ້ ຕົກຕະຫຼອດເລີຍ. ແຕ່ວ່າໄຄແດ່ ມາຮ່ອມນີ້ນັ້ນ ຝົນຕົກແຫຼະ ລົມບໍ່ແຮງ ຄືຫວ່າງແລ້ວນີ້ແດດນີ້ລົມແຮງ ອັນນີ້ນັ້ນໄຄແດ່. ມື້ນີ້ຖືວ່າໝານຢູ່ ແລ້ວກະຕ້ອງຂອບໃຈນ້ອງໆທັງສີ່ຄົນທີ່ເພິ່ນແບ່ງອາຫານມາໃຫ້ກິນ. ແຊບອີ່ຫຼີພີ່ນ້ອງເອີຍ ກິນປີລະຄັ້ງ. ປີກາຍນີ້ກະກິນຢູ່ອາດສະພອນມາແລ້ວ ກິນຊີ້ນແມ່ນ ແຕ່ປີນີ້ກະຈຸນ້ອງນີ້ແບ່ງມາໃຫ້ ເຮົາກະໄດ້ປາ. ມື້ເຊົ້ານີ້ຈຸເພິ່ນມາປະມານ 4 ໂມງ ມາແຕ່ການ ເຮົາກະບອກເພິ່ນເອົາອາຫານໃນຕູ້ໃນຫຍັງ ເພິ່ນກະບໍ່ກິນນຳ ເພິ່ນມີແລ້ວ. ມາວັນກ່ອນເພິ່ນກະກິນນຳເຮົາ ມາຮອບນີ້ເຮົາກິນນຳເພິ່ນ. ແບບນີ້ລະຢູ່ປ່າ ກະຄືເພິ່ນເວົ້າແຫຼະ ມີຫຍັງກະແບ່ງກັນ ຊີ້ນໄປປາມາປະມານນີ້. ມາຮອບນີ້ກະໄດ້ປາ ບໍ່ຮຽງກະໂຟກັສໃສ່ເບັດໃສ່ມອງ ກະຖືວ່າຄຸ້ມຄ່າກັບການທີ່ວ່າຢູ່ນຳນ້ຳຫັ້ນນະ. ປາຖືກເບັດ ປາຖືກມອງກະໄດ້ຫຼາຍເຕີບຢູ່. ເອົາ ສຳລັບຄລິບນີ້ ຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນພີໜ້າພີ່ນ້ອງເດີ. ບາຍ.